ຕັ້ງກອງວິທະຍາໄລຫຼວງພະບາງ ມີຄະນະອຳນວຍການໂຮງຮຽນສີ່ທ່ານ, ປະກອບມີ 10 ຫ້ອງການ, ມີຫົວໜ້າຫ້ອງການ 10 ທ່ານ, ຍິງສອງທ່ານ, ຮອງຫົວໜ້າຫ້ອງການ 10 ທ່ານ, ຍິງສາມທ່ານ. ພື້ນຖານໂຄງລ່າງ, ວິທະຍາໄລຄູຫຼວງພະບາງມີເນື້ອທີ່ປະມານ 10 ເຮັກຕາ, ອາຄານຮຽນຫົກຫຼັງ, ຫໍພັກນັກສຶກສາມີສອງຫຼັງ, ຫຼັງລະສີ່ຊັ້ນ, ສະໂມສອນໜຶ່ງຫຼັງ, ອາຄານຫ້ອງຮຽນໜຶ່ງຫຼັງ, ອາຄານຫ້ອງສະໝຸດໜຶ່ງຫຼັງ, ໂຄງສ້າງໜຶ່ງຫຼັງ, ເຮືອນພັກຄູອາຈານພະນັກງານມີ 10 ຫ້ອງ. ເຈົ້າກໍຕາງໜ້າໃຫ້ຜູ້ສະໝັກຮັບເລືອກຕັ້ງຈຳນວນ 15 ທ່ານ ຂໍສະແດງຄວາມຂອບອົກຂອບໃຈນຳທາງຄະນະອຳນວຍການໂຮງຮຽນ ຕະຫຼອດເຖິງຄູອາຈານ ແລະ ນັກຮຽນນັກສຶກສາ ແຕ່ລະພັກແຕ່ລະໄປ. ຢູ່ໃນທີ່ນີ້ນີ້ກໍມີສະຫາຍສາສະໝອນເນາະ ຖືວ່າເພິ່ນກໍໄດ້ເຕີບໃຫຍ່ຢູ່ທີ່ນີ້ ສະຫາຍຈັນສີ ໂພສີຄຳ ເປັນຜູ້ນຳອົງການສູນກາງພັກໃນປັດຈຸບັນນີ້ ກໍໄດ້ຮ່ຳຮຽນຜ່ານໃນສະຖາບັນຕ່າງໆ. ເປັນວັດຖຸເລີຍ. ປີນີ້ກໍຖືວ່າໄລຍະເພິ່ນໄດ້ຊື້ເອົາ ການສຶກສາລູກຫຼານ ເວລາເຂົາເຈົ້າອອກໄປ ເຂົາເຈົ້າຈະມີຄວາມຮູ້. ອັນນີ້ເປັນພາສາອັງກິດ ໄທກໍມີເນາະ. ທັງໝົດຢູ່ນີ້ມີ 24 25 ກໍປະມານເພິ່ນບໍ່ໄດ້ໃຫ້ ແລ້ວຢູ່ຈະມີສາມຫ້ອງ. ປີນີ້ເພິ່ນປະກອບໃຫ້ໃໝ່. ໂດຍ. ປີນີ້ນີ້ ຫາປະກອບປີກາຍ. ປີກາຍນີ້. ໂດຍ. ແລ້ວປີນີ້ໄດ້ຢູ່ຫ້ອງໜຶ່ງຕິດຕັ້ງໃສ່ເທິງ ແຕ່ເຮົາສຳເລັດ. ສະພາບທີໜຶ່ງ ສະພາບລວມ. ສະຖາບັນທີ່ທາງພາກເໜືອເປັນສະຖາບັນການສຶກສາ ຊຶ່ງມີສາຍຕັ້ງຂຶ້ນກັບກະຊວງຍຸຕິທຳ, ສາຍກອງຂຶ້ນກັບອຳນາດການປົກຄອງແຂວງ. ໃນເມື່ອກ່ອນ, ສະຖາບັນແຫ່ງນີ້ເອີ້ນວ່າວິທະຍາໄລກົດໝາຍ ສາຂາພາກເໜືອ. ແຕ່ມາຮອດວັນທີ 28 ເດືອນມັງກອນ ປີ 2016 ສະຖາບັນແຫ່ງນີ້ໄດ້ຖືກປ່ຽນຖານະໃໝ່, ຖືວ່າປັດຈຸບັນນີ້ເອີ້ນວ່າເປັນສະຖາບັນຍຸຕິທຳພາກເໜືອ, ສະຖາບັນຍຸຕິທຳພາກເໜືອ ຊຶ່ງສ້າງຕັ້ງຕາມຂໍ້ຕົກລົງຂອງລັດຖະມົນຕີວ່າການກະຊວງຍຸຕິທຳ ສະບັບເລກທີ 50/ກນ ລົງວັນທີ 27 ເດືອນມັງກອນ ປີ 2016. ຂ້າພະເຈົ້າຂໍຕາງໜ້າໃຫ້ຜູ້ສະໝັກຮັບເລືອກຕັ້ງຈຳນວນ 15 ທ່ານ ຂໍສະແດງຄວາມຂອບໃຈມາຍັງຄະນະອຳນວຍການ ຕະຫຼອດເຖິງຄູອາຈານ ແລະ ນັກສຶກສາຢູ່ໃນສະຖາບັນຍຸຕິທຳພາກເໜືອ ຊຶ່ງວ່າໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ກໍໄດ້ລາຍງານສະພາບການພັດທະນາປັບປຸງວິທະຍາໄລຂອງພວກເຮົາໃນເມື່ອກ່ອນ ກໍຄືສະຖາບັນຍຸຕິທຳໃນປັດຈຸບັນນີ້ນີ້ ຈະຕ້ອງໄດ້ສືບຕໍ່ຜັນຂະຫຍາຍແນວທາງ ແລະ ຫັນເຂົ້າສູ່ອັນລະອຽດ ເພື່ອຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຢູ່ໃນທຸກຂະແໜງການເນາະ ເພື່ອໃຫ້ສັງຄົມຈັດຕັ້ງປະຕິບັດ. ອັນສອງມານັ້ນຫັ້ນ